ດີເນາະ ມື້ນີ້ກໍມາພົບກັນຕື່ມ ອາກາດດີເນາະ ໝອກຕົກ ຕອນນີ້ 22 ອົງສາ. ໄລຍະເດີນທາງຂອງພວກເຮົາກໍຊິແມ່ນໄປກັບກໍ 70 ເນາະ. ມື້ນີ້ພວກເຮົາຈະພາໄປຊົມບັນຍາກາດແນວໃດ ຕິດຕາມຮັບຊົມກັນ. ມີນ້ຳໝອກແລ້ວມື້ນີ້ເນາະ ອາກາດດີຫຼາຍ. ອາກາດເຢັນ. ມີໃສ່ຂົນສົ່ງເດີ. ມີໃສ່ຂົນສົ່ງ ຈັບຂຶ້ນໄປລົດກໍ ເຢັນໆ ແຮງດິນແຮງຫົນ. ປະທານມັນລົງມາຮັບໄດ້ນີ້ນະ ສຸດຍອດເລີຍ. ມີໃສ່ຂົນສົ່ງ ສາຂານາຫຼວງ. ມັກຫຼາຍເພງເນາະ. ຄ່ອຍລົງເດີ ຄ່ອຍລົງເດີ. ໄປແລ້ວ. ເດ້ ວິວມັນສວຍເນາະ. ງາມຫຼາຍເນາະ ທີ່ນີ້ເນາະ. ຕອນນີ້ພວກເຮົາຂຶ້ນຫົວແກ້ງມາເນາະ ແລ້ວກະເລືອກບ່ອນກິນເຂົ້າກ່ອນ ຊຶ່ງວ່າວິວອ້ອມຂ້າງງາມຫຼາຍເນາະ ໃຫ້ທ່ານໄດ້ຊົມກ່ອນ. ມາ ກິນໃຫ້ກິນມາໂລດ ກິນໃຫ້ກິນມາໂລດລະ ເອົາໄປ ເອົາຕາມສະບາຍ. ຈ້ຳເຂົ້າໃຫ້ກັນນະ ຜູ້ແກ່ເພິ່ນຈ້ຳເຂົ້າໃຫ້ກັນ ແຕ່ບ່ອນຈະກິນຈະທານ ຮັກສົມຮັກສາ. ຕອນນີ້ກະກິນເຂົ້າເຊົ້າເປັນທີ່ຮຽບຮ້ອຍເນາະ ຈະໄດ້ເດີນທາງກັບ. ຕອນນີ້ໄດ້ຢູ່ 35 ກິໂລ ກັບໄປນີ້ກະ 35 ມານີ້ກະລາວໆ 70 ກິໂລເນາະ. ທີມງານ ທາງລຸກລັງຫຼາຍ ຈູງໄປເອົາ. ບັນຍາກາດພໍດີເລີຍ ບັນຍາກາດເຢັນ ຕອນເຊົ້າກະອຸນຫະພູມ 22 ອົງສາ ດຽວນີ້ກະອຸນຫະພູມກະ 26 ອົງສາແລ້ວເນາະ. ໃຊ້ມື້ພັກຜ່ອນເປັນມື້ອອກກຳລັງກາຍ ທ່ານໃດທີ່ຢາກຈະອອກກຳລັງກາຍໂດຍການໃຊ້ລົດຖີບເນາະ ເປັນທາງເລືອກໜຶ່ງທີ່ໄດ້ຊົມວິວທຳມະຊາດແລ້ວ ກະດີຕໍ່ສຸຂະພາບ ຜົນກະທົບກະໜ້ອຍທີ່ສຸດເນາະ ການຖີບລົດຖີບ ໂດຍສະເພາະຜູ້ທີ່ມີບັນຫາເຂົ່າເສື່ອມບໍ ເກີດມີນ້ຳໜັກທີ່ສູງ ບໍ່ຢາກແລ່ນເນາະ ສາມາດໃຊ້ລົດຖີບເປັນການອອກກຳລັງກາຍ. ຕິດຕາມຕໍ່ໄປເນາະ ພວກເຮົາຈະເດີນທາງກັບແລ້ວ. ໂອ້ ລົດນີ້ຄືຊິເບົາ ໄດ້ກັດແກ້ວຍົກ. ນັ້ນແຫຼະ. ແບກລົດ ນ້ຳເປື້ອນ. ເຈົ້າທ່ານຜູ້ຊົມ, ສຳລັບການເດີນທາງໃນມື້ນີ້ເນາະ ຈາກຫຼວງພະບາງສູ່ຫົວແກ້ງເມືອງປາກແຊງ ກະຄລິບຂອງພວກເຮົາກະໝົດພຽງເທົ່ານີ້ເນາະ. ຢ່າລືມຕິດຕາມຮັບຊົມໃນຄລິບຕໍ່ໄປໄດ້. ສາມາດໃຫ້ກຳລັງໃຈກັບທີມງານຂອງພວກເຮົາໄດ້ກັບການຖີບເລາະທ່ຽວ ຫຼື ທີມຖີບລົດເພື່ອສຸຂະພາບນັ້ນເອງ. ສາມາດແຊ ແລະກະກົດ Subscribe ໃຫ້ກຳລັງໃຈກັບທີມງານຂອງພວກເຮົາໄດ້. ສຳລັບມື້ນີ້ຕ້ອງຂໍກ່າວຄຳວ່າຂອບໃຈ.